ດຍອດເລີຍພີ່ນ້ອງ. ສະບາຍດີເດີພີ່ນ້ອງເດີ. ມື້ນີ້ຂ້າພະເຈົ້າຊິມາຢາມຕົວທີ່ເຮົາໃສ່ປາໄຫຼ ແລ້ວກະປາຢູ່ທົ່ງນາພີ່ນ້ອງ. ແຕ່ຂ້າພະເຈົ້າໃສ່ໄດ້ປະມານໜຶ່ງວັນໜຶ່ງຄືນແລ້ວພີ່ນ້ອງ. ມັນຈະດົນເຕີບແລ້ວ ເພາະວ່າຂ້າພະເຈົ້າມີວຽກບໍ່ໄດ້ມາຢາມພີ່ນ້ອງ. ກໍເລີຍຂ້າພະເຈົ້າໃສ່ມື້ວັນອັງຄານເນາະ ສອງມື້ແລ້ວ ສອງມື້ສອງວັນແລ້ວພີ່ນ້ອງ. ຂ້າພະເຈົ້າໃສ່ມື້ວັນອັງຄານ ແລ້ວກໍວັນພຸດ ມັນກໍມື້ນີ້ວັນພະຫັດເນາະພີ່ນ້ອງ. ໄດ້ສອງຄືນແລ້ວ. ເຮົາຊິໄປຢາມເບິ່ງມັນກໍຊິຖືກບໍ່ພີ່ນ້ອງ. ເພາະວ່າໄຮ່ຂອງນາຍພານໂຕນີ້ຈະມີປານະ ແຕ່ໄຮ່ຟາກພຸ້ນຈະບໍ່ມີປາພີ່ນ້ອງ. ມັນຈະມີແຕ່ປາໄຫຼພີ່ນ້ອງ. ເຮົາຊິໄປຢາມວ່າຂ້າພະເຈົ້າໃສ່ມັນຊິໄດ້ປາໄຫຼພີ່ນ້ອງ. ເຮົາກໍຕິດຕາມໄປເນາະ. ຢູ່ຟາກນີ້ ໂຕນັ້ນບໍ່ຄ່ອຍມີປາເນາະ. ຟາກພຸ້ນບໍ່ຄ່ອຍມີປາ ມັນຈະມີປາໄຫຼພີ່ນ້ອງ. ຂອງນາຍພານໂຕນີ້ ປີນີ້ມັນບໍ່ຄ່ອຍມີປາເນາະພີ່ນ້ອງ. ດຽວເຮົາໄປຢາມຢູ່ຟາກພຸ້ນເນາະ ວ່າມັນກໍຊິໄດ້ປາໄຫຼບໍ່ພີ່ນ້ອງ. ມື້ນີ້ມີນ້ຳແລ້ວມື້ນີ້ນະ. ເພາະວ່າດຽວນີ້ຕົ້ນເຂົ້າດຽວນີ້ມັນຕ້ອງການນ້ຳສຸດໆເລີຍພີ່ນ້ອງ. ເພາະວ່າມັນຫາກໍແຕກເມັດເຂົ້າເນາະ ມັນຕ້ອງການນ້ຳ. ຖ້າວ່າບໍ່ມີນ້ຳນີ້ມັນຈະບໍ່ມີເມັດເຂົ້າເນາະ ມັນຈະບໍ່ງາມພີ່ນ້ອງ. ອາກາດເຢັນໆມື້ນີ້ພີ່ນ້ອງ. ບັນຍາກາດບ້ານເຮົາພີ່ນ້ອງເອີຍ ເຢັນສະບາຍເລີຍ. ນີ້ ລົມພັດ ເຢັນສະບາຍສຸດໆເລີຍ. ພີ່ນ້ອງເຮົາໄປຢາມປາໄຫຼເບິ່ງນີ້ ເພາະວ່າແຖວນີ້ມັນມີຮູອຽງພີ່ນ້ອງ. ມັນຈະມີຮູອຽງເຍອະພີ່ນ້ອງແຖວນີ້. ນີ້ ໂຕນີ້ກໍແມ່ນຄືກັນ. ໂຕນັ້ນກໍແມ່ນຮູຂອງອຽງພີ່ນ້ອງ ຫຼືວ່າປາໄຫຼ. ຟາກນີ້ກໍແມ່ນຄືກັນ. ແຖວນີ້ມີປາໄຫຼເຍອະພີ່ນ້ອງ. ແຕ່ມັນ ຟາກນີ້ມັນບໍ່ມີປາເນາະ. ຂ້າພະເຈົ້າຊິ ຄັ້ງຕໍ່ໄປ ຖ້າວ່າໄດ້ ເຮົາຊິເອົາເບັດມາໃສ່ພີ່ນ້ອງ. ແຕ່ຄັ້ງນີ້ຂ້າພະເຈົ້າບໍ່ໄດ້ເອົາເບັດໃສ່ເນາະ ເອົາໂຕຕາຂ່າຍນະ ໃສ່ໄກ່ຫັ້ນມາໃສ່. ຊິໄປຟາກນີ້ໄປເນາະ ໄປຟາກນີ້ໄປແລ້ວກໍໄປຢາມເບິ່ງ ມັນກໍຊິໝານບໍ່. ໂອ້ ປາກົດພີ່ນ້ອງ ປາກົດເນາະ. ໂອ້ ມັນກໍມີໄກ່ນາພີ່ນ້ອງມາເຢືອໂຕນີ້. ມີໄກ່ນາມາເຢືອ ຂ້າພະເຈົ້າຊິໃສ່ເບັດ ໃສ່ກັບດັກໃສ່ເບິ່ງ ມັນກໍຊິໄດ້ພີ່ນ້ອງເນາະ. ໄປ ເຮົາຊິໄປຢາມ. ໄປໝົດເລີຍ. ປາ ພີ່ນ້ອງ ໃສ່ຢູ່ນີ້. ປາ ເສຍດາຍ ໂຕນີ້ເນົ່າແລ້ວພີ່ນ້ອງ ຕາຍນານແລ້ວພີ່ນ້ອງ ໂຕນີ້. ນີ້ ເບິ່ງທ້ອງມັນເນົ່າແລ້ວ ເຫຼືອໄດ້ສີ່ໂຕພີ່ນ້ອງ. ປາ ເພາະວ່າຂ້າພະເຈົ້າບໍ່ໄດ້ ໂຕນີ້ເປັນພໍ່ໃສ່ ຂ້າພະເຈົ້າບໍ່ໄດ້ໃສ່ພີ່ນ້ອງ. ໂຕນີ້ແມ່ນເມື່ອອັງຄານນີ້ນະ ພໍ່ໃສ່ ແລ້ວກໍຂ້າພະເຈົ້າເອົາໂຕນີ້ມາໃສ່ໝົດນີ້. ຂ້າພະເຈົ້ານະ ຕອນພໍ່ໃສ່ນີ້ ພໍ່ເອົາໂຕນີ້ ພໍ່ໃສ່ຢູ່ຟາກນີ້ ແລ້ວກໍມື້ວັນອັງຄານນະ ຂ້າພະເຈົ້າມາ ຂ້າພະເຈົ້າຊິເອົາມາໃສ່ຢູ່ນີ້ພີ່ນ້ອງ. ແລ້ວກໍໄດ້ສອງຄືນສອງວັນແລ້ວພີ່ນ້ອງ. ມັນ ໂຕນີ້ເນົ່າ ໂຕນີ້ໜ້າຈະບໍ່ໄດ້ກິນແລ້ວ ໂຕນີ້ ຊິຖິ້ມໂຕນີ້ ເຫຼືອສອງໂຕ. ຍັງອັນໜຶ່ງຢູ່ຟາກພຸ້ນພີ່ນ້ອງ. ຊິໄປຍາມແລ້ວກໍຍັງໂຕໜຶ່ງຢູ່ຟາກນີ້ ຟາກນີ້ພີ່ນ້ອງ. ເຮົາຊິໄປຍຳຕົວນີ້ ມັນກໍຊິໄດ້ບໍ່? ຕົວນີ້ໄດ້ຕົວດຽວພີ່ນ້ອງ ໄດ້ຕົວດຽວ. ໂຕນັ້ນບໍ່ໄດ້ ໂຕນີ້ມັນພາດ ໂຕນັ້ນບໍ່ໄດ້ ໂຕນີ້ໄດ້ແຕ່ໂຕດຽວ ຕາຍໝົດ. ນີ້ ໂຕນີ້ມີແມງກິນຫາງມັນເນາະ ປູເນາະພີ່ນ້ອງ. ປ້າ ເສຍດາຍສຸດເລີຍ ຕາຍໝົດເລີຍພີ່ນ້ອງ. ໂຕນີ້ບໍ່ໄດ້ກິນແລ້ວພີ່ນ້ອງ. ເຫຼືອສີ່ໂຕ ໂຕນັ້ນມັນເນົ່າແລ້ວພີ່ນ້ອງ ເຫຼືອສີ່ໂຕນີ້. ໝານເລີຍພີ່ນ້ອງ ໝານອຽງ ປາໄຫຼ. ໂຕນີ້ພາສາລາວນີ້ເຂົາເຈົ້າວ່າອຽງເນາະ ໄທນີ້ປາໄຫຼ. ພາສາມົ້ງ ຫຼືວ່າພາສາຊາວເຂົານີ້ເປັນອຽງຄືກັນເນາະ ຫຼືວ່າເຈນາພີ່ນ້ອງ. ອັນນີ້ພາສາມົ້ງເປັນເຈນາເນາະ ອັນນີ້ປາໄຫຼ ເຈນາ ເປັນພາສາມົ້ງ. ເຮົາຊິປີ້ງໂຕໜຶ່ງກິນກັນ ແລ້ວກໍເຫຼືອສາມໂຕນັ້ນກໍເຮົາຊິເອົາໄປບ້ານ ເອົາໄປເຮັດເມນູຢູ່ບ້ານກິນແຊບໆ ຜັດເຜັດປາໄຫຼພີ່ນ້ອງນະ. ປະມານນີ້ ຍ່າງໂຕນີ້ກິນ ແລ້ວກໍຊິເມືອບ້ານ ເພາະວ່າໄດ້ຫຼາຍເດືອນຫຼາຍປີແລ້ວ ເຮົາບໍ່ໄດ້ກິນປາໄຫຼພີ່ນ້ອງ. ລອງຍ່າງໂຕໜຶ່ງກິນກ່ອນ ເຫຼືອສາມໂຕນີ້ເຮົາຊິເອົາໄປເຮັດຢູ່ບ້ານກິນ. ແປັບໜຶ່ງກໍສຸກແລ້ວພີ່ນ້ອງ. ຢາກສຸກແລ້ວ ມັນຫັກໝົດແລ້ວພີ່ນ້ອງ. ໂອ້ ເພາະວ່າມັນເລີ່ມເນົ່າແລ້ວ ເນື້ອມັນບໍ່ຄ່ອຍອັນນັ້ນແລ້ວ. ຍ່າງແບບນີ້ເລີຍ ແຊບດີ. ຕຳຜັກເຜັດນີ້ໜ້າຈະແຊບສຸດລະພີ່ນ້ອງ. ເສຍດາຍບໍ່ເອົາເຂົ້າມາພີ່ນ້ອງ. ວ່າຊິເອົາໄປກິນຢູ່ບ້ານບໍ່ພີ່ນ້ອງ. ສຸດຍອດ. ສຸດຍອດເລີຍພີ່ນ້ອງ. ໄດ້ກິນລະ. ດຽວນີ້ກໍໃກ້ຈະເວັນໃກ້ຈະຕົກດິນແລ້ວ ຊິເມືອບ້ານແລ້ວພີ່ນ້ອງ. ໂອ້ ອ້ອຍໂຕນີ້ກໍສຸດຍອດເລີຍພີ່ນ້ອງ. ໂຕນີ້ດອກມັນແດງແລ້ວພີ່ນ້ອງ ແຕ່ໂຕນີ້ມັນນ້ອຍໂພດ ເຮົາຊິໄປຕັດໂຕໃຫຍ່ໜ້ອຍໜຶ່ງ ໂຕນີ້ກິນພີ່ນ້ອງ ຢູ່ຟາກນີ້. ເຂົ້າໂຕນີ້ກໍເລີ່ມຈະສຸກແລ້ວເດ້. ຊິໄປຕັດໂຕນີ້ກິນກ່ອນພີ່ນ້ອງ. ຜູ້ໃດເຄີຍກິນນະພີ່ນ້ອງ ໂຕນີ້ເປັນອ້ອຍ ອ້ອຍໄຮ່ຂອງເຮົາເນາະ. ຊິໄປຕັດໂຕນັ້ນມາກິນ. ມັນບໍ່ຄ່ອຍຫວານປານໃດ ເພາະວ່າດອກມັນຍັງບໍ່ແດງປານໃດ. ພີ່ນ້ອງເດີ ຊ່ວຍກົດຕິດຕາມເດີພີ່ນ້ອງ. ອາກາດຮ້ອນສຸດໆເລີຍ. ນີ້ເຂົ້າໂຕນີ້ໜູກິນລະ ເລີ່ມກິນລະ ເປັນໜູພຸກ ມັນເລີ່ມກິນລະ ກິນແລ້ວກໍຊິມາໃສ່ກັບດັກນະ. ບາຍບາຍ.